ມື້ນີ້ເຮືອນຄົວແມ່ຈູລີນ້ອຍຊິມາຊວນທຸກຄົນເຮັດຂະໜົມມັນດ່າງ ມັນແກ້ວ ຂະໜົມມັນຫວານຫັ້ນນະທຸກຄົນ ມັນຫວານຍີ່ປຸ່ນຫັ້ນນະທຸກຄົນ ມາລອງເຮັດນຳກັນເດີ. ເປັນຄັ້ງແລກຂອງຈູລີນ້ອຍກັບແມ່ມາເຮັດຂະໜົມອັນນີ້ ປົກກະຕິກໍເຮັດແຕ່ມັນດ່າງ ປົກກະຕິເຮັດຕັ້ງແຕ່ມັນຕົ້ນທຸກຄົນ ບັງເອີນເທື່ອລ່າສຸດຫັ້ນເຮັດໄປແລ້ວມັນຂົມ ແລ້ວກໍເລີຍບໍ່ກ້າໄປຊື້ມາເຮັດເລີຍ ກໍເລີຍປ່ຽນເອົາມັນໂຕນີ້ມາເຮັດທຸກຄົນ ມາລອງເຮັດນຳກັນທຸກຄົນ. ແມ່ຈູລີຊິໄດ້ມັນອັນນີ້ມາ ແລ້ວກໍມາປອກ ລ້າງທຳຄວາມສະອາດທຸກຄົນ ປອກເປືອກອອກໃຫ້ມັນເບິດ ລ້າງທຳຄວາມສະອາດຕາມພາບທີ່ເຫັນນີ້ເລີຍທຸກຄົນ. ນີ້ກໍເປັນຄັ້ງແລກເດີທີ່ແມ່ຈູລີເອົາມາເຮັດນະ ກໍລອງເຮັດກິນນຳກັນເບິ່ງທຸກຄົນ. ລ້າງນ້ຳສອງສາມນ້ຳໃຫ້ມັນສະອາດ ແລ້ວເຮົາກໍຈຶ່ງເອົາມາເຮັດຂັ້ນຕອນຕໍ່ໄປ. ຂັ້ນຕອນຕໍ່ໄປເຮົາຊິເອົາມັນທີ່ເຮົາລ້າງແລ້ວຫັ້ນນະທຸກຄົນ ມາຂູດຝອຍ. ຜູ້ໃດມີຂູດຝອຍແບບມືກໍໃຊ້ ແຕ່ແມ່ຈູລີໄດ້ເຄື່ອງນີ້ມາ ກໍເລີຍມັນມີຂູດຢູ່ໃນໂຕ ກໍເລີຍຈະຂູດເປັນເສັ້ນຝອຍແບບນີ້ກ່ອນ ເນື່ອງຈາກວ່າບໍ່ຢາກອັນນັ້ນ ເອົາລາວໄປປັ່ນເປັນຕອນໂຄໂລເຄເລກນະ ເລີຍນະ ເພາະວ່າປະຢັດແຮງ ຢ້ານອັນມໍເຕີເຄື່ອງມັນອັນນັ້ນບໍ່ແຮງ ແລ້ວມັນຊິໄໝ້ຫັ້ນນະທຸກຄົນ ກໍເລີຍຢ້ານ ກໍເລີຍມາເຮັດແບບນີ້ກ່ອນ. ຫຼັງຈາກຂູດຝອຍແລ້ວ ແມ່ຈູລີກໍຈະມາກຽມນ້ຳກະທິທີ່ຊິເອົາໄປປະສົມກັບອັນມັນຫັ້ນເນາະ ຕອນເຮົາບົດຫັ້ນນະທຸກຄົນ. ແມ່ຈູລີກໍຊິໃສ່ນ້ຳກະທິເບິດກ່ອງນີ້ເລີຍ. ຄວາມຈິງກໍບໍ່ໃສ່ເບິດກໍໄດ້ ແລ້ວແຕ່ຜູ້ມັກເດີ ຜູ້ມັກມັນຫຼາຍກໍໃສ່ຫຼາຍຫັ້ນນະ ແຕ່ແມ່ຈູລີກໍໃສ່ຫຼາຍເຕີບຫັ້ນແຫຼະ ໃສ່ເບິດກ່ອງເລີຍ. ຄວາມຈິງໃສ່ເຄິ່ງໜຶ່ງກໍໄດ້ ແລ້ວກໍມາຕັກນ້ຳຕານໃສ່ ແລ້ວກໍເກືອທຸກຄົນ. ຢູ່ໃນນີ້ແມ່ຈູລີມີແຕ່ໃສ່ນ້ຳຕານ ເກືອ ແລ້ວກໍນ້ຳກະທິເທົ່ານັ້ນເລີຍເດີທຸກຄົນ ບໍ່ໄດ້ມີຫຍັງ. ອໍ ແລ້ວກໍມາໃສ່ແປ້ງອັນສິງກະໂປ. ຫຼັງຈາກໃສ່ອັນນ້ຳຕານລົງໄປແລ້ວ ໃສ່ເກືອລົງໄປແລ້ວ ເຮົາກໍຈະມາຄົນໃຫ້ທຸກຢ່າງລະລາຍເຂົ້າກັນດີ. ຄວາມຈິງຫັ້ນນະ ແປ້ງສິງກະໂປຫັ້ນຄວນໃສ່ຕອນນີ້ເລີຍເດີທຸກຄົນເດີ ແຕ່ວ່າຄວາມຈິງໃສ່ຕອນໃດກໍໄດ້ເນາະ ມັນກໍບໍ່ຜິດນະ ແຕ່ວ່າແມ່ຈູລີຫັ້ນຄວນຈະໃສ່ຕອນນີ້ ແຕ່ວ່າລືມ ມາແຕ່ລູກມາຊ່ອຍເດ້ ເຫັນບໍ່ ຜູ້ຊ່ອຍແມ່ຄົວກໍຈະມີໜ້າທີ່ຫຼັກ ກໍມາຊ່ອຍແລ້ວທຸກຄົນເອີຍ. ອັນຄລິບນີ້ກໍຊິບໍ່ມີຫຍັງດອກ ອັນຊິວ່າມາໂຊເມນູອາຫານບໍ່ແມ່ນ ມາໂຊຄວາມໜ້າຮັກສອງແມ່ລູກເພິ່ນ. ຫຼັງຈາກທີ່ວ່າປະສົມທຸກຢ່າງໄດ້ແລ້ວ ແລ້ວກໍເຮົາກໍມາເລີ່ມປັ່ນທຸກຄົນ. ເອົາເສັ້ນມັນທີ່ຂູດຝອຍມາ ເຫັນບໍ່ ແນວປັ່ນມັນໜ້ອຍຫັ້ນນະ ມັນກໍຕ້ອງໄດ້ໃສ່ ປະຢັດແຮງມັນເນາະ ວ່າຊັ້ນຊະ ຢ້ານມັນເພໄວ. ແລ້ວກໍເລີຍອັນເອົາມັນໃສ່ ແລ້ວກໍຖອກນ້ຳອັນໝາກພ້າວທີ່ເຮົາປະສົມທຸກຢ່າງຫັ້ນນະລົງໄປ ຄ່ອຍໆປັ່ນໄປ ປັ່ນຈົນມັນແລ້ວພຸ້ນແຫຼະທຸກຄົນເອີຍ. ແມ່ຈູລີນີ້ກໍຊິຄ່ອຍປັ່ນຄ່ອຍຫຼິ້ນໄປກັບລູກ ກໍເບິ່ງເອົາເດີນີ້ເດີ ເບິ່ງເອົາເດີ ທຸກຄົນເບິ່ງເອົາເດີ ບໍ່ໄດ້ແລ້ວງ່າຍດອກທຸກຄົນເອີຍ. ມາຫຼິ້ນຈິກຈະຈິກຈະປິກກະປູກັນຢູ່ນີ້ແຫຼະ ຈັກຊິແລ້ວຕອນໃດກໍບໍ່ຮູ້. ປັ່ນໄດ້ປະມານນີ້ແຫຼະທຸກຄົນ ເພາະວ່າເຄື່ອງປັ່ນມັນບໍ່ໄດ້ອັນນັ້ນນະ ມັນບໍ່ໄດ້ລະອຽດຫຼາຍປານໃດນະ ເຄື່ອງປັ່ນໂຕນີ້. ແລ້ວກໍເລີຍວ່າອັນ ຄ່ອຍເຮັດໄປ ຄ່ອຍເອົາໃສ່ຈົນມັນແລ້ວເດີທຸກຄົນເດີ ເຮັດໄປເລື້ອຍໆ. ເວົ້າເລື່ອງການແຕ່ງຢູ່ຄົວກິນ ແມ່ຈູລີກໍບໍ່ໄດ້ແມ່ນເປັນເຊຟໃຫຍ່ເຊຟດັງອີ່ຫຍັງດອກ ເຮັດເທົ່າທີ່ເຄີຍເຮັດເຄີຍກິນແຕ່ນ້ອຍເທົ່າໃຫຍ່ ພໍ່ແມ່ພາເຮັດມາຫັ້ນແຫຼະທຸກຄົນ. ເພື່ອຊິແລ້ວຂັ້ນຕອນໜຶ່ງກໍບໍ່ແມ່ນຂອງງ່າຍໆ ຢູ່ກັບຈູລີນ້ອຍ ເບິ່ງແດ່ເບິ່ງພຸ້ນ ເພິ່ນຢາກຫຼິ້ນນຳເດີຫັ້ນເດີ ເພິ່ນມາຂໍ ເພິ່ນກໍຕ້ອງແລກ ເພິ່ນກໍຕ້ອງອໍສໍ້ຕົວຫັ້ນ ຢູ່ເປັນຄືຫຍັງນີ້ລູກຂ້ອຍ. ຄືໄດ້ກ່າວມາແຫຼະ ຄືແມ່ຈູລີວ່າ ແມ່ຈູລີກໍບໍ່ໄດ້ເປັນຄົນເຮັດອາຫານຢູ່ຮ້ານອາຫານດັງ ຫຼືວ່າເຮັດອາຫານແຊບເລີດເລີເພີເຟັກມາແຕ່ໃສດອກ ກໍພຽງແຕ່ວ່າເຄີຍເຮັດຢູ່ໃນເຮືອນໃນຊານ ເວົ້າແລ້ວຢູ່ມາ 30 ປາຍກວ່າປີເນາະ ກໍພໍໄດ້ເປັນຫັ້ນແຫຼະທຸກຄົນ ພໍໄດ້ເຮັດກິນເອງຫັ້ນນະທຸກຄົນ. ມາຢູ່ນີ້ກໍແຮງຄັກ ຢາກຫຍັງກໍຕ້ອງໄດ້ເຮັດກິນເອງ ບໍ່ໄດ້ມີຊື້ຄືບ້ານເຮົາ ບ້ານເຮົາຫັ້ນເລີດປະເສີດສຸດແລ້ວທຸກຄົນ. ມາຕໍ່ເຫັນບໍ່ ແມ່ຈູລີຈົນມັນລືມໃສ່ອັນນັ້ນ ແປ້ງ ກໍເລີຍໄດ້ມາຫົດຫົວກັນນີ້ທຸກຄົນ ໜ້າຫຍຸ້ງໄປເລີຍ ລືມໃສ່ແຕ່ຕອນທຳອິດຫັ້ນນະ ກໍເລີຍມາໃສ່ຕາມຫຼັງ ໃສ່ສອງບ່ວງທຸກຄົນເອີຍ ໃສ່ສອງບ່ວງໄປກ່ອນເນາະ. ຫຼັງຈາກປັ່ນແລ້ວກໍຊິໄດ້ໜ້າຕາປະມານນີ້ທຸກຄົນ ຄວາມລະອຽດກໍສ່ຳນີ້ ມັກລະອຽດຫຼາຍກວ່ານີ້ກໍເອົາເລີຍເດີທຸກຄົນເດີ ແມ່ຈູລີນີ້ໄດ້ສ່ຳນີ້ແຫຼະ ເພາະວ່າຫຍັງ ໂອ້ຍ ສ່ວນຊິໄດ້ສ່ຳນີ້ກໍຂອງຂ້ອຍທຸກຄົນ. ຄລິບວິດີໂອນີ້ກໍວ່າຕັດຕໍ່ ບໍ່ຕັດຕໍ່ ພໍດີເບິດມື້ຫຼິ້ນກັນກັບລູກຫັ້ນ ບໍ່ໄດ້ແມ່ນຂອງຂ້ອຍ ແຕ່ວ່າລາວໜ້າຮັກເດີທຸກຄົນ ລາວໜ້າຮັກ ລາວຢາກຮຽນຮູ້ ເຮົາກໍຢູ່ໃນຄວາມດູແລຂອງເຮົາເນາະ ບໍ່ເປັນຫຍັງທຸກຄົນ ເຮັດໄປ ຮຽນຮູ້ໄປ ຫຼິ້ນນຳກັນໄປ ແມ່ລູກຊິເຮັດແນວໃດ ເຮົາຄ່ອຍປັ່ນໄປຈົນມັນໄດ້ທີ່ເປັນທີ່ພໍໃຈຂອງເຮົາແລ້ວເນາະທຸກຄົນເນາະ. ແລ້ວໃຫ້ເອົາມັນຕົ້ນນີ້ອອກໄປໃສ່ຊາມ ເພື່ອເຮົາຊິໄດ້ຄົນໃນຊາມປະສົມນີ້ ບໍ່ໄດ້ປະສົມຫຍັງຕື່ມດອກ ກະຊີມເບິ່ງ ກະວ່າມັນມັກໃນລົດຊາດບໍ່ ຫອມຫວານມັນລະບໍ່ ແຕ່ແມ່ຈູລີພໍໃຈແລ້ວ ແມ່ຈູລີກໍຈະມາຖອກໃສ່ພິມເລີຍທຸກຄົນ. ພະທາດ ພະທາດພິມນີ້ກໍບໍ່ໄດ້ແມ່ນຂອງຂ້ອຍເດ້ ໄປຖອຍມາໃໝ່ທຸກຄົນ. ໂຕເກົ່າຫັ້ນມັນນ້ອຍກວ່ານີ້ໜ້ອຍໜຶ່ງເນາະ ແລ້ວແມ່ຈູລີໄປຖອຍມາໃໝ່ ຖອຍມາໃໝ່ ແລ້ວກໍເຮັດຈັ່ງໃດວະທຸກຄົນ ຊັອດຟິວ ເອົາເຂົ້າໝໍ້ບໍ່ໄດ້ ໝໍ້ໜຶ້ງບໍ່ໄດ້ ຖ່ານໜຶ້ງເພິ່ນໃຫຍ່ໂພດ ກໍໄດ້ເປັນຈັ່ງຊີ້ ສຸດທ້າຍມັນບໍ່ສຸກທຸກຄົນ ມັນດົນ ໃຊ້ເວລາດົນ ຈູລີນ້ອຍລາວກໍສໍ້ແດ່ ກໍເລີຍໄດ້ປ່ຽນມາເປັນນີ້ແຫຼະນີ້ ເອົາລົງມາໃສ່ເຕົາແບບນີ້ເລີຍ ຄືເຫັນນີ້ເລີຍທຸກຄົນ. ສຸດທ້າຍມັນກໍສຸກເດີທຸກຄົນເດີ ຫັ້ນເຫັນບໍ່ ມັນກໍເປັນຕາກິນຂອງມັນໄດ໋ ເຫັນບໍ່. ກະເຊັກເບິ່ງ ຄັນຖ້າຜູ້ໜຶ້ງກໍໜຶ້ງ ມັນສຸກໄດ້ທີ່ແລ້ວ ແລ້ວເຮົາກໍມາກຽມໝາກພ້າວທຸກຄົນ ເອົາໝາກພ້າວຂູດນີ້ມາໜຶ້ງກ່ອນ ໃສ່ເກືອ ໜຶ້ງຈັກ 5 ນາທີ ແລ້ວເຮົາກໍມາໃສ່ພະທາດນີ້ທຸກຄົນ ໃສ່ເກືອ ເພື່ອເຮົາຊິເອົາຂະໜົມມາລົງໃສ່ກັບ ຄຸກໃສ່ກັບໝາກພ້າວ. ສຳລັບມັນຫັ້ນນະ ທີ່ເຮົາໜຶ້ງແລ້ວ ຫຼືວ່າເຮົາອັນນັ້ນແລ້ວຫັ້ນນະ ໜຶ້ງແລ້ວຫັ້ນ ປະໃຫ້ພັກໃຫ້ລາວເຢັນ ໃຫ້ລາວເຊັດໂຕກ່ອນເດີທຸກຄົນເດີ ແລ້ວຈຶ່ງເອົາມາຕັດ ແລ້ວຈຶ່ງໃສ່ກັບໝາກພ້າວທີ່ເຮົາກຽມໄວ້. ຫາກກໍແລ້ວແຕ່ສະດວກຂອງໃຜຂອງມັນດອກເນາະ ຊິຮ້ອນຊິເຢັນກະຈັດໄປ ເອົາທີ່ເຮົາສະດວກ. ຫາກແຕ່ແມ່ຈູລີນີ້ປະໃຫ້ລາວອັນນັ້ນເຢັນໂຕໜ້ອຍໜຶ່ງ ມັນກໍຈະເປັນເນື້ອປະມານນີ້ເລີຍທຸກຄົນ. ໜ້າກິນໜ້າແຊບ ເຮັດເອງກິນເອງ ຊີມເອງ ບໍ່ແຊບນີ້ກໍບໍ່ທົນ ຄວາມແຊບນີ້ຕ້ອງຍົກໃຫ້ເລີຍທຸກຄົນ. ຜູ້ຊ່ວຍກໍມາອີກຄືເກົ່າທຸກຄົນ ບໍ່ໄດ້ແລ້ວງ່າຍດອກທຸກຄົນ. ຂໍໂທດຂໍອະໄພເດີ ຄລິບນີ້ກໍໃຊ້ມື ບໍ່ໄດ້ໃຊ້ຖົງມື ເພາະວ່າຫຍັງ ເຮັດກິນເອງຫັ້ນນະ ເຮັດກິນເອງສອງແມ່ລູກຄືເກົ່າທຸກຄົນ. ຂອງຢູ່ຂອງກິນກໍບໍ່ສົນ ຊິຫຼິ້ນລູກດຽວທຸກຄົນເອີຍ ກໍຈຳເປັນໄດ້ໃຫ້ຫຼິ້ນແດ່ ໄດ້ກິນນຳແດ່ ເພິ່ນກໍຢາກມາຣີວິວຂະໜົມແດ່ ເບິ່ງພຸ້ນ ຊິຂອງຂ້ອຍບໍ່ ຄົນນ້ອຍໆຂອງມາມີນີ້ນາ. ມາເດີທຸກຄົນ ແລ້ວລະໄດ໋. ເປັນຈັ່ງໃດ ຄັ້ງແລກຂອງແມ່ຈູລີເຮັດຂະໜົມໂຕນີ້ ໜ້າກິນໜ້າແຊບບໍ່ທຸກຄົນ? ສຳລັບແມ່ຈູລີນີ້ແມ່ນແຊບ ລົດຊາດໃນທີ່ຕົວເອງພໍໃຈເນາະ ຫອມຫວານມັນທຸກຄົນ. ສ່ວນຜູ້ໃດທີ່ບໍ່ມັກຫວານຫຼາຍກະບໍ່ໃສ່ຫວານຫຼາຍ ລົດປະລິມານລົງ. ສ່ວນຜູ້ທີ່ບໍ່ມັກກະທິຫຼາຍກະລົດລົງທຸກຄົນ ກະແຄ່ນັ້ນ. ສູດ ແລະ ວິທີເຮັດກະຕາມທີ່ບອກເລີຍ ບໍ່ໄດ້ມີຫຍັງພິເສດທຸກຄົນ. ເຊື່ອວ່າຫຼາຍໆຄົນກະຊິເຮັດເປັນ ອາດຈະເຮັດເກັ່ງກວ່າແມ່ຈູລີອີກ. ມີຫຍັງກະມາແບ່ງປັນກັນເດີ ຄັນຖ້າວ່າສູດນີ້ຂາດຕົກບົກຜ່ອງອັນໃດກະແນະນຳໄດ້ເດີທຸກຄົນເດີ. ແມ່ຈູລີກະເຮັດອອກມາໜ້າຕາກະຊິປະມານນີ້ທຸກຄົນ. ໜ້າກິນໜ້າແຊບບໍ່? ມາກິນນຳກັນເດີ ເອີ້ນເບິດທຸກຄົນເດີ ແລ້ວພໍ້ກັນວິດີໂອໜ້າ.